ຮໂລ ສະບາຍດີທຸກຄົນ. ມື້ນີ້ກໍມາພົບກັບນ້ອງຟ້າສາວລາວ. ມື້ນີ້ກໍມາພົບກັບຟ້າອີກເນາະ. ທຸກຄົນ, ມື້ນີ້ນະ ຟ້າມີເລື່ອງຈະມາເລົ່າໃຫ້ທຸກຄົນຟັງເນາະ, ກໍຄືເປັນທີ່ລະບາດໜັກເລີຍແຫຼະ ທີ່ຢູ່ໃນປະເທດລາວໃນຊ່ວງນີ້ເນາະທຸກຄົນ. ເລື່ອງທີ່ຟ້າຈະເລົ່າໃຫ້ທຸກຄົນຟັງນີ້ ກໍຄືຟ້າໄດ້ຮວບຮວມມາຈາກທາງໂຊຊຽວອີ່ຫຍັງຕ່າງໆ ທີ່ເພິ່ນໄດ້ລົງໄວ້ເນາະ, ເພາະວ່າຫຼາຍເຂດຫຼາຍບ່ອນໃນປະເທດລາວ ຄືເພິ່ນກະເອົາລົງເປັນຈຳນວນຫຼາຍເລີຍ. ໂຕນີ້ຟ້າກໍບໍ່ຮູ້ວ່າມັນເປັນຂໍ້ມູນເທັດ ຫຼືວ່າແທ້ຈິງເນາະ, ແຕ່ວ່າກະທີ່ແນ່ໆ ກໍຄືມີຈິງແນ່ນັ້ນແຫຼະທຸກຄົນ. ແຕ່ເຮົາກະຄວນມີສະຕິນຳກັນເນາະ, ເຖິງວ່າມັນຈະເປັນເລື່ອງຈິງບໍ່ຈິງ ເຮົາກໍຕ້ອງລະມັດລະວັງໄວ້ດີກວ່າ. ໂຕນີ້ຄືຟ້າກໍຢາກອອກມາເຕືອນສະຕິທຸກໆຄົນຊື່ໆເນາະທຸກຄົນເນາະ. ຕອນນີ້ທີ່ກຳລັງລະບາດໜັກຢູ່ໃນປະເທດລາວ ກໍຄືມີລົດຕູ້ເນາະ ມາຈັບເດັກນ້ອຍທຸກຄົນ ເພື່ອເອົາໄປຄ້າອະໄວຍະວະເນາະທຸກຄົນ. ໃນໄລຍະທ້າຍເດືອນ 2 ຫາຕົ້ນເດືອນ 3 ນີ້ນະທຸກຄົນ, ຕອນນີ້ຄືເດັກນ້ອຍຫາຍໄປຫຼາຍເນາະ ເພາະວ່າຖືກຄົນລັກໄປ. ຟ້າເຫັນອັນບາງໂຮງຮຽນທີ່ຢູ່ນະຄອນຫຼວງວຽງຈັນເນາະ ເພິ່ນກະໄດ້ເຮັດແຈ້ງການອອກມາ ວ່າໂດຍໃຫ້ພໍ່ແມ່ຜູ້ປົກຄອງມາຮັບລູກຕາມໂມງຕາມເວລາເລີກຮຽນເນາະທຸກຄົນເນາະ. ຖ້າວ່າເປັນຜູ້ອື່ນມາຮັບກະຕ້ອງໄດ້ອັນໂທຫາຄູປະຈຳຫ້ອງ ແລ້ວກະຕ້ອງໄດ້ແຈ້ງພໍ່ແມ່ປົກຄອງ ໂທຫາພໍ່ແມ່ປົກຄອງເພິ່ນ ຜູ້ປົກຄອງຫັ້ນນະທຸກຄົນ ວ່າອັນໃຫ້ນ້າສາວບໍ ໃຫ້ຄົນອື່ນມາຮັບເນາະ. ສະນັ້ນຊ່ວງນີ້ຄືເພິ່ນຈະເຄັ່ງຄັດເລື່ອງອັນໃຫ້ມາຮັບລູກຢູ່ໂຮງຮຽນ. ຟ້າເຫັນຂ່າວແລ້ວແບບຫົດຫູ່ທຸກຄົນ ຢ້ານເນາະ. ເພາະວ່າອັນເຂົາເອົາລົງນະ ຂ່າວກໍຄືຕັ້ງແຕ່ເໜືອຈົນຮອດໃຕ້ເລີຍ. ຢູ່ເໜືອກະແຖວບໍ່ແກ້ວອີ່ຫຍັງບໍ ແຕ່ຟ້າກະໄດ້ຂໍ້ມູນຈາກອິນເຕີເນັດອີ່ຫຍັງເນາະ ທີ່ຟ້າເຫັນມາ ທີ່ເພິ່ນເອົາລົງໃນໂຊຊຽວນະທຸກຄົນ. ຢູ່ບໍ່ແກ້ວກະມີເນາະ ແລ້ວກະຢູ່ແຂວງອື່ນໆ ຢູ່ນະຄອນຫຼວງວຽງຈັນ ຢູ່ອີ່ຫຍັງກະຄືມີທຸກຄົນ. ເພິ່ນເອົາລົງຄືຫຼາຍແຮງເລີຍ ຊ່ວງທ້າຍເດືອນ 2 ມາຫາຕົ້ນເດືອນ 3 ນີ້ນະ. ຄົນທີ່ອັນເຂົາມາລັກຈັບເດັກນ້ອຍນະ ສ່ວນຫຼາຍຈະມາໃນຮູບແບບເອົາລົດຕູ້ເນາະທຸກຄົນ ຂີ່ລົດຕູ້ມາ ແລ້ວກະດຶງເອົາເດັກນ້ອຍຂຶ້ນລົດຕູ້ໄປເລີຍທຸກຄົນ. ຄືອັນຢູ່ແຖວວຽງເນາະ ຢູ່ແຖວເມືອງຫຼວງອີ່ຫຍັງເຮົານະທຸກຄົນ ຢູ່ວຽງຈັນຫັ້ນນະ ທີ່ເຫັນມາເນາະ ເຂົາວ່າຂະໜາດຢູ່ເຮືອນຕົວເອງນະທຸກຄົນ ຢູ່ເຮືອນຕົວເອງແທ້ໆ ຫຼິ້ນຢູ່ເຮືອນເນາະ ຢູ່ໃນເຮືອນແລ້ວມັນມີຮົ້ວຫັ້ນນະ ມີປະຕູເລື່ອນໄປເລື່ອນມານະທຸກຄົນ. ແຕ່ວ່າເຂົານັ່ງຫຼິ້ນກັບອັນແມ່ເຖົ້າອີ່ຫຍັງເນາະ ພໍ່ເຖົ້າແມ່ເຖົ້າຫັ້ນນະ ແລະພໍ່ເຖົ້າລະເຂົ້າໄປເຮືອນ ແລະມີແຕ່ແມ່ເຖົ້າອັນນັ່ງຢູ່ຫັ້ນຫຼິ້ນກັບຫຼານສອງຄົນຫັ້ນນະ ແລະເຂົາຫັ້ນຂີ່ລົດມາຈອດໜ້າເຮືອນ ແລະຊິດຶງຫຼານລາວໄປທຸກຄົນ. ແຕ່ລາວຫັ້ນດຶງໄດ້ທັນ ແລ້ວລາວກໍແບບເອີ້ນໃຫ້ແບບມີສຽງດັງອີ່ຫຍັງຫັ້ນນະ ໃຫ້ຄົນຂ້າງເຮືອນເພິ່ນໄດ້ຍິນ. ແລະກໍລະນີນີ້ຄືເອົາໄປບໍ່ໄດ້ເນາະທຸກຄົນເນາະ ເພາະວ່າຄົນອອກມາຫຼາຍ ເຂົາກໍເລີຍຂີ່ລົດເບິ້ນໜີເລີຍທຸກຄົນ ຂັບໜີເນາະ. ແຕ່ວ່າກະຖືວ່າເປັນອຸທາຫອນໜຶ່ງ ຂະໜາດຢູ່ເຮືອນຕົວເອງເດ້ຫັ້ນທຸກຄົນ. ພວກທີ່ເປັນອັນກຸ່ມຄົນທີ່ລັກພາໂຕເດັກນ້ອຍໄປໃນຊ່ວງນີ້ ກໍຄືຟ້າເຫັນເອົາໄປ ເຫັນເຂົາວ່ານະ ເຂົາວ່າເອົາໄປຂາຍຕໍ່ເດ້ທຸກຄົນ. ເຂົາຈະບໍ່ໄດ້ແບບລົງມືເອງວ່າຊີ້ຊະ ເຂົາຈະເອົາລັກເດັກນ້ອຍໄປ ແລ້ວເຂົາກໍຈະເອົາອັນເດັກນ້ອຍຫັ້ນນະ ໄປຂາຍຕໍ່ໃຫ້ອີກອັນກຸ່ມຄົນໜຶ່ງອີກທຸກຄົນ. ຄົນຈັບກໍຄືຕ່າງຫາກເນາະ ແລ້ວກະຄົນທີ່ເອົາໄປຄ້າອະໄວຍະວະອີ່ຫຍັງກໍຕ່າງຫາກເນາະທຸກຄົນ. ທຸກຄົນ ຟ້າໄດ້ຮັບຂໍ້ມູນລ່າສຸດເນາະ ຄືທ້າຍເດືອນ 2 ເລີຍ ກໍຄືວັນທີ 28 ກຸມພາເນາະ 2025 ນີ້ ເຂົາຈັບໂຈນໄດ້ທຸກຄົນ ກໍຄືເຂົາລັກເດັກນ້ອຍຢູ່ພາກໃຕ້ເນາະ ກໍຄືແຂວງຈຳປາສັກທຸກຄົນ. ປະມານ 12 ໂມງທຸກຄົນ ເຂົາມາໄລ່ຈັບເດັກນ້ອຍເນາະ ຢູ່ອັນແຂວງຈຳປາສັກ ຢູ່ອັນບ້ານໂນນຍາງທຸກຄົນ ບ້ານໂນນຍາງ ເມືອງສຸຂຸມມາ ແຂວງຈຳປາສັກເນາະ. ກໍຄືເຂົາມາໄລ່ຈັບເດັກນ້ອຍ ແຕ່ວ່າ ເຫດການນີ້ກໍຄື ເຂົາຈັບບໍ່ໄດ້ນະທຸກຄົນເນາະ. ທຳອິດຫັ້ນນະ ເຂົາມາໄລ່ຈັບເດັກນ້ອຍ ຄືແບບເຂົາຍ່າງຕາມທາງອີ່ຫຍັງຄົນດຽວຫັ້ນນະ ກໍຄືເຂົາໄລ່ຈັບເລີຍທຸກຄົນ. ແຕ່ວ່າເດັກນ້ອຍຫັ້ນນະ ຄືໜີອອກມາໄດ້ເນາະ. ເດັກນ້ອຍກໍປະມານອາຍຸ ບໍ່ຮອດ 8-9 ປີດອກ ປະມານ 7-8 ປີນີ້ແຫຼະທຸກຄົນ ຫຼືວ່າ 7-8 ຂວບນັ້ນແຫຼະເນາະ. ກໍຄືເຂົາແລ່ນໜີອອກມາໄດ້ ກະຮັບບາດເຈັບຫຼາຍບ່ອນຢູ່ເນາະ ແຕ່ກະເປັນບາດເຈັບທີ່ເລັກນ້ອຍ. ຫຼັງຈາກທີ່ຈັບເດັກນ້ອຍນັ້ນບໍ່ໄດ້ນະທຸກຄົນ ຕຳຫຼວດກໍຄືເພິ່ນຈັບຜູ້ກໍ່ເຫດໄດ້ເນາະ ກໍຄືເປັນຜູ້ຊາຍສອງຄົນ ອາຍຸກໍປະມານຢູ່ 20 ປາຍປີນີ້ແຫຼະທຸກຄົນ. ເຂົາຈັບໄດ້ ແຕ່ຕອນນີ້ກໍຍັງຢູ່ໃນການສືບສວນສອບສວນຢູ່ເນາະ. ແຕ່ທີ່ແນ່ໆກໍຄືເຂົາຈະເອົາເດັກນ້ອຍນີ້ນະທຸກຄົນ ເອົາໄປຂາຍຕໍ່ເນາະ ເພື່ອຈະໄປຜ່າຕັດອະໄວຍະວະທຸກຄົນ ເປັນຕັບ ເປັນໄຕ ເປັນຫົວໃຈອີ່ຫຍັງເນາະ ກໍຄືເຂົາຈະເອົາໄປຂາຍອະໄວຍະວະວ່າຊີ້ຊະ. ເຂົາຫັ້ນນະຈັບໄປເນາະ ເຂົາຈະໄດ້ເງິນຈາກນາຍໜ້າທີ່ສັ່ງເຂົາມາ ແລ້ວເຂົາກໍເອົາໄປຂາຍອະໄວຍະວະ. ທຸກຄົນ ເຂົາຈັບເດັກນ້ອຍໄປນະ ເພື່ອເອົາໄປຂາຍອະໄວຍະວະໃຫ້ກັບລູກເສດຖີເນາະ ທີ່ເຂົາປ່ວຍ ທີ່ເຂົາບໍ່ສະບາຍ ແລະ ເຂົາຕ້ອງການຫົວໃຈບໍ ເປັນປອດ ເປັນໄຕອີ່ຫຍັງຫັ້ນນະທຸກຄົນ ໝາກໄຂ່ຫຼັງອີ່ຫຍັງຫັ້ນແຫຼະ ກໍຄືໄຕເນາະ ທາງໄທເອີ້ນໄຕ ແຕ່ວ່າຄົນລາວເຮົາເອີ້ນໝາກໄຂ່ຫຼັງເນາະ. ເຂົາກໍຈະຂາຍໃຫ້ກັບພວກເສດຖີພວກນັ້ນ ເພື່ອເຂົາຈະຊື້ໄປໃຫ້ປົວລູກເຂົາເນາະ. ສ່ວນຫຼາຍຟ້າຈະເຫັນແຕ່ຢູ່ໃນໂທລະທັດທຸກຄົນ ແຕ່ກະບໍ່ຄ່ອຍຊິມາເຫັນແບບຕົວຈິງທີ່ມັນແຜ່ລະບາດແຮງຊ່ວງນີ້ນະ. ຕອນນີ້ກໍຄືຟ້າວ່າຫັ້ນແຫຼະ ທາງໂຮງຮຽນເນາະ ເພິ່ນກໍໄດ້ແຈ້ງມາໃຫ້ໄປຮັບລູກຫຼານຕາມໂມງຕາມເວລາ ເພື່ອເປັນການລະມັດລະວັງຄວາມປອດໄພເນາະທຸກຄົນເນາະ. ຟ້າເຫັນເຂົາລົງນະ ເຂົາວ່າມີລົດຕູ້ສີຂາວມາຈັບເດັກນ້ອຍຊ່ວງນີ້ນະ. ສະນັ້ນກໍຄືລູກຫຼານອີ່ຫຍັງທຸກຄົນເນາະ ຊ່ວງນີ້ຄືລະມັດລະວັງຢ່າງໃຫຍ່ເລີຍແຫຼະທຸກຄົນ ເພາະວ່າມັນບໍ່ມີແຕ່ພາກດຽວ ຫຼື ແຂວງດຽວເນາະ. ບໍ່ແມ່ນວ່າເຂົາຈັບຢູ່ຈຳປາສັກແລ້ວ ເຂົາຈັບໄດ້ແລ້ວ ເຂົາຊິບໍ່ມາລັກອີກ ກໍຄືບໍ່ແມ່ນທຸກຄົນ ເພາະວ່າມັນຈະມີຫຼາຍກຸ່ມຄົນ. ອັນນັ້ນກໍຄືທີມງານເຂົາເນາະທຸກຄົນເນາະ ທີມງານເຂົາ ອັນທີສອງ ຄົນທີ່ຈັບໄດ້ ແຕ່ບໍ່ຮູ້ວ່າເບື້ອງຫຼັງເຂົາມີອີກຈັກຄົນ ເຮົາກໍບໍ່ຮູ້ໄດ້ເນາະ. ອັນທີ່ເຂົາ ຟ້າເຫັນວ່າຊ່ວງໜຶ່ງກະເຂົາໄປຈັບຢູ່ແຖວບໍ່ແກ້ວ ແຕ່ຍັງບໍ່ທັນໄດ້ເນາະ. ແຕ່ທີ່ຫຼັກໆຕອນນີ້ທີ່ຟ້າຮູ້ມາກໍຄື ເຂົາຂາຍໃຫ້ກັບຄົນຈີນທຸກຄົນ ຄົນຈີນ. ແຕ່ວ່າຟ້າເຫັນຂ່າວມາຫັ້ນນະ ຈີນທີ່ລັກເດັກນ້ອຍໄປປະມານ 17 ຄົນບໍ ກໍທາງຈີນເອົາລົງເນາະ ຂ່າວ ຄືທາງລາວເຮົາກະມາອັບເດດປັນກັນເບິ່ງຫັ້ນນະ. ແຕ່ວ່າໂທດຫັ້ນນະທຸກຄົນ ກໍຄືປະຫານຊີວິດເລີຍ. ເຂົາຈະປະຫານຊີວິດເລີຍເນາະ ຄົນທີ່ຄ້າມະນຸດ ຫຼືວ່າລັກເດັກນ້ອຍເພື່ອຈະໄປຂາຍອະໄວຍະວະນະທຸກຄົນ. ເຂົາຈະປະຫານຊີວິດຜູ້ນັ້ນເລີຍ. ແຕ່ບໍ່ຮູ້ວ່າຕອນນີ້ນະ ຍັງມີຫຼາຍຫຼືໜ້ອຍສ່ຳໃດ ກໍຄືບໍ່ຮູ້ເລີຍ ທີມງານເຂົາເນາະທຸກຄົນ. ເຮົາກໍບໍ່ອາດຮູ້ໄດ້ ເພາະວ່າເຂົາກະຈາຍແຕ່ເໜືອຮອດໃຕ້ເລີຍແຫຼະ ຟ້າຄິດວ່ານະ. ທຸກຄົນ ສະນັ້ນນະ ໃນຊ່ວງໄລຍະນີ້ທຸກຄົນຕ້ອງໄດ້ເບິ່ງແຍງລູກຫຼານໃຫ້ດີໆເນາະ ກໍຄືໄປຮັບໄປສົ່ງລູກ ເພາະວ່າເຮົາບໍ່ຮູ້ວ່າເຫດເກີດຈາກບ່ອນອື່ນ ຢູ່ແຂວງອື່ນ ຫຼືວ່າຢູ່ບ່ອນໃດກໍຕາມເນາະ ແລ້ວບໍ່ຮູ້ວ່າມື້ໃດມັນຈະມາເກີດກັບເຂດເຮົາ ເຮົາກໍອາດບໍ່ຮູ້ໄດ້ ເພາະວ່າໂຕນີ້ນະເປັນໄພໃກ້ໂຕເລີຍໄດ໋ທຸກຄົນ. ຜູ້ໃດກໍຄືວ່າແຫຼະ ຮັກແພງ ຮັກລູກຮັກຫຼານກັນໝົດທຸກຄົນແຫຼະ ແຕ່ວ່າເຮົາກໍຕ້ອງມີສະຕິເນາະ ເວລາລູກໄປໂຮງຮຽນກໍຄືໄປຮັບໄປສົ່ງ ແລະກະຕອນແບບເຂົ້າຕອນສວຍອີ່ຫຍັງເນາະ ກະເຂົ້ານ້ຳຊຳປາອີ່ຫຍັງ ກໍຄືຕ້ອງໄດ້ເອົາໄປໃຫ້ເຂົາ ແລ້ວກໍຕ້ອງໄປເບິ່ງເຂົາພ້ອມຕອນຊ່ວງເຂົາພັກທ່ຽງນະທຸກຄົນ. ມັນຈະເປັນແບບນີ້ ຜູ້ໃດກໍຕ້ອງໄດ້ຮັກສາລູກຫຼານແຮງຢູ່ແຖວບ້ານເມືອງຟ້າເນາະທຸກຄົນ. ຟ້າກໍບໍ່ຮູ້ວ່າຢູ່ບ່ອນອື່ນ ຫຼື ປະເທດອື່ນຈະມີແບບນີ້ບໍ່ ແຕ່ວ່າຊ່ວງນີ້ຫັ້ນນະ ບ້ານຟ້າຄືລະບາດແຮງເລີຍ ຕັ້ງແຕ່ເໜືອຮອດໃຕ້ ຄືຟ້າວ່າເລີຍທຸກຄົນ. ມື້ນີ້ຟ້າກະມາເລົ່າເລື່ອງໂຈນທີ່ລັກພາໂຕເດັກນ້ອຍເນາະ ມາໃຫ້ທຸກໆຄົນ ພີ່ໆ FC ໄດ້ຟັງວ່າ ຊ່ວງນີ້ຄືເຫດການບ້ານເມືອງມັນບໍ່ຄ່ອຍສະຫງົບປານໃດທຸກຄົນ. ເກີດເຫດນັ້ນເກີດເຫດນີ້ ຄືຫຍຸ້ງເຫຍີງກັນໄປໝົດເລີຍທຸກຄົນ. ຈັກໄຟໄໝ້ຈັກອີ່ຫຍັງເນາະ ຊ່ວງນີ້ໄຟໄໝ້ກະດຸໆ ທຸກຄົນ. ຢູ່ແຖວປະເທດຟ້ານີ້ນະ ໄຟໄໝ້ເກືອບວ່າທຸກມື້ເລີຍເນາະ ໄຟໄໝ້ຫັ້ນນະທຸກຄົນ. ແລ້ວຍັງມາມີແບບເຫດການທີ່ວ່າ ໂຈນມາລັກພາໂຕເດັກນ້ອຍແນວນັ້ນແນວນີ້ອີກ ຄືມາຍຸມາຍະເລີຍຊ່ວງນີ້. ມື້ນີ້ຟ້າກໍຈະຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ມື້ໜ້າຟ້າຈະມາແບ່ງປັນເຫດການ ຫຼືວ່າຄວາມຮູ້ໃດເນາະ ໃຫ້ພີ່ໆ FC ຟັງ. ກະຝາກພີ່ໆ FC ທຸກຄົນຕິດຕາມຟ້າແດ່ເດີ ກົດໄລກົດແຊໃຫ້ແດ່ເນາະ. ຜູ້ໃດທີ່ເບິ່ງຄລິບຟ້າແຕ່ຕົ້ນຈົນຈົບອີ່ຫຍັງກະຂອບໃຈຫຼາຍໆເນາະທຸກຄົນເນາະ ທີ່ຄອຍສະໜັບສະໜູນຟ້າມາຕະຫຼອດ. ຊ່ວງນີ້ຟ້າກະເຮັດຄລິບອອກມາໄດ້ໜ້ອຍເນາະທຸກຄົນ ເພາະວ່າວຽກກະຫຼາຍ ແຕ່ກະຟ້າກະພະຍາຍາມເຮັດຄລິບອອກມາໃຫ້ທຸກຄົນໄດ້ເບິ່ງເນາະທຸກຄົນເນາະ. ມື້ນີ້ຟ້າກະລາໄປກ່ອນເດີ ບາຍບາຍ.